ບັນດາພະນັກງານອົງການໄອຍະການປະຊາຊົນສູງສຸດ ໄດ້ພ້ອມກັນຮັບຟັງປາຖະກະຖາວັນຜ່າວົງປິດລ້ອມກອງພັນທີ 2 ທົ່ງໄຫຫີນ ຊຽງຂວາງ ຄົບຮອບ 67 ປີ ແລະ ວັນວີລະກຳໂຕນຄຸກຢ່າງມະຫັດສະຈັນຂອງບັນດາຜູ້ນຳພັກ ແລະ ແນວລາວຮັກຊາດ ຄົບຮອບ 66 ປີ. ພິທີດັ່ງກ່າວຈັດຂຶ້ນໃນວັນທີ 22 ພຶດສະພານີ້ ທີ່ອົງການໄອຍະການປະຊາຊົນສູງສຸດ ໃຫ້ກຽດປາຖະກະຖາໂດຍ ພົນຈັດຕະວາ ສຸລິນພອນ ຄຳພະຈັນ ຮອງປະທານສະຫະພັນນັກຮົບເກົ່າແຫ່ງຊາດລາວ, ເຊິ່ງສະຫາຍໄດ້ຍົກໃຫ້ເຫັນສະພາບການ ແລະ ການເຄື່ອນໄຫວປະຕິວັດ, ມູນເຊື້ອອັນສະຫງ່າງາມ ແລະ ອົງອາດກ້າຫານຂອງກອງພັນທີ 2 ຜ່າວົງປິດລ້ອມຂອງສັດຕູຢູ່ເຂດທົ່ງໄຫຫີນ ໃນວັນທີ 18 ພຶດສະພາ 1959 ໂດຍການບັນຊາການຂອງຄະນະກອງພັນ ພ້ອມດ້ວຍຄອບຄົວພະນັກງານນັກຮົບທັງໝົດ ພາຍໃຕ້ການນຳພາອັນປີຊາສາມາດ, ສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ກໍຄືກອງທັບປະຊາຊົນລາວ ໄດ້ສະແດງໃຫ້ເຫັນເຖິງຄວາມບໍລິສຸດຜຸດຜ່ອງ, ຄວາມຈົງຮັກພັກດີ, ຄວາມສາມັກຄີເປັນຈິດໜຶ່ງໃຈດຽວ, ຄວາມອົດທົນ, ໝັ້ນໜຽວ, ບໍ່ຄອນແຄນຕໍ່ການນາບຂູ່, ຫຼອກລວງຂອງສັດຕູ, ນ້ຳໃຈສູ້ຮົບພິລະອາດຫານ, ໄຫວພິບຂອງຄະນະພັກ, ຄະນະບັນຊາ, ພະນັກງານນັກຮົບກອງພັນທີ 2. ສຸດທ້າຍ, ກອງພັນທີ 2 ພ້ອມດ້ວຍພະນັກງານນັກຮົບ ໄດ້ຜ່າວົງປິດລ້ອມຂອງສັດຕູໄປສູ່ເຂດທີ່ໝັ້ນດ້ວຍຄວາມປອດໄພ. ພ້ອມນັ້ນຍັງໄດ້ຍົກໃຫ້ເຫັນບັນດາມູນເຊື້ອວີລະກຳແຫ່ງການຕໍ່ສູ້ກູ້ຊາດຂອງກອງທັບ ແລະ ປະຊາຊົນລາວບັນດາເຜົ່າ ທີ່ມີຄວາມອົງອາດກ້າຫານ, ເດັດດ່ຽວໜຽວແໜ້ນ, ມີໄຫວພິບ, ມີຄວາມສາມັກຄີເປັນຈິດໜຶ່ງໃຈດຽວ, ໂດຍພາຍໃຕ້ການຊີ້ນຳນຳພາອັນສະຫຼາດສ່ອງໃສຂອງບັນດາທ່ານຜູ້ນຳຂອງພັກ ແລະ ແນວລາວຮັກຊາດ. ໃນໄລຍະຜ່ານມາ, ບັນດາວີລະກຳໃນພາລະກິດການຕໍ່ສູ້ບໍ່ຍອມຈຳນົນຕ້ານກັບຈັກກະພັດຜູ້ຮຸກຮານ, ຈົນສາມາດຕີເອົາຊະນະສັດຕູທຸກໂຕທີ່ເຂົ້າມາຮຸກຮານລາວເຮົາ, ເຊິ່ງໄດ້ເປັນເຫດການອັນສຳຄັນທາງປະຫວັດສາດຂອງພັກ, ຂອງກອງທັບ ແລະ ປະຊາຊົນລາວ. ເຫດການດັ່ງກ່າວໄດ້ກາຍເປັນບົດຮຽນອັນລ້ຳຄ່າໃຫ້ແກ່ຂະບວນການຕໍ່ສູ້, ໂດຍສະເພາະແມ່ນວີລະກຳໂຕນຄຸກຢ່າງມະຫັດສະຈັນຂອງບັນດາທ່ານຜູ້ນຳຂອງພັກ ແລະ ແນວລາວຮັກຊາດ ທີ່ໄດ້ພະຍາຍາມປຸກລະດົມຂົນຂວາຍສາລະວັດທະຫານກອງທັບແຫ່ງລາຊະອານາຈັກລາວ ທີ່ເຂົ້າມາເວນຍາມຄຸກ ໃຫ້ເກີດມີແນວຄິດຮັກຊາດ, ຕື່ນຕົວເຂົ້າຮ່ວມການປະຕິວັດ ແລະ ເອົາຜູ້ນຳໂຕນອອກຈາກຄຸກໂພນເຄັງ, ໂດຍໄດ້ມີການວາງແຜນລະອຽດ ຈຶ່ງສາມາດໂຕນອອກຈາກຄຸກໄດ້ສຳເລັດ ແລະ ເດີນທາງໄປສູ່ເຂດທີ່ໝັ້ນໄດ້ຢ່າງປອດໄພ.